ຫ້າຕັບ. ລາວຄິດວ່າຫ້າແຜ່ນ. ລາວຄິດວ່າຫ້າແຜ່ນ. ອັນນີ້ມັນມີຫ້າແຜ່ນບໍ່ນີ້ນະ? ໂດຍ. ແຕ່ລາວໂທບອກ ມັນເປັນລາວໂທນັ້ນນະ ລາວໂທບອກວ່າລາວ ໜີບໄມ້ໃຫ້ລະບາດນີ້. ລາວຄິດວ່ານັ້ນຫ້າ. ໂອ້ ໂອ້ ບໍ່ຖືກ. ເຮົາຊື້ ເຮົາຕ້ອງໝັ້ນໃຈຕົວເອງຕິ ເຈົ້າຂອງເລືອກເອງເນາະ. ແຕ່ມັນເຫຼືອງຂຽວ. ມັນເຫຼືອງຂຽວ. ຊິນນະສາວຊື້ ປ່ຽນກັບລາວສາວຊະ ລາວສາວເຈົ້າ ບໍ່ຢາກ ລາວບອກ ຊື້ຊິນບໍ່ຂີ້ຮ້າຍ ຊື້ຊິນຂີ້ຮ້າຍ ເລື່ອງອັນນີ້. ໄດ້ຢືນດີໆດູ ໃຫ້ FC ເພິ່ນເບິ່ງດີໆດູ. ອັນນີ້ກໍງາມແຫຼະ. ຄືງຽບແທ້ນີ້ເນາະ ມິດສະໝ້ອຍຢູ່ບາດນີ້ພີ່ນ້ອງ ຄັນຊ່າງບໍ່ມານີ້ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ເອົ້າ ເພິ່ນເອົາມາແຕ່ອັນດຽວບໍ່ອັນນີ້ນະ? ຮະ ເພິ່ນສັ່ງອັນດຽວບໍ່? ບໍ່ ເພິ່ນວ່າຫາ ເຂົາສັ່ງນີ້ນະ ຫ້າຕັບ. ຫ້າຕັບ. ລາວຄິດວ່າຫ້າແຜ່ນ. ລາວຄິດວ່າຫ້າແຜ່ນ. ອັນນີ້ມັນມີຫ້າແຜ່ນບໍ່ນີ້ນະ? ໂດຍ. ແຕ່ລາວໂທບອກ ມັນເປັນລາວໂທນັ້ນນະ ລາວໂທບອກວ່າລາວ ໜີບໄມ້ໃຫ້ລະບາດນີ້. ລາວຄິດວ່ານັ້ນຫ້າແຜ່ນ. ສະບາຍດີເດີ. ໂອ້ ລືມ ສະບາຍດີເດີ. ໂດຍ ຂີ້ຕົມອັນນີ້ເນາະ. ນ້ຳມັນໄຫຼເຂົ້າມາເດ້ພີ່ນ້ອງ ຝົນຕົກເມື່ອຄືນ ຕົກເມື່ອຄືນເມື່ອວານນີ້ ມັນໄຫຼເຂົ້າມານີ້ ມີແຕ່ຮອຍໝານີ້ເນາະ. ດຽວມັນອັນນັ້ນແຫຼະ ເຮົາຈັ່ງລ້າງຊວດໆອອກກໍໄດ້ ບໍ່ຍາກດອກ. ເພິ່ນເຮັດໃຫ້ມັນຄ້ອຍລົງພຸ້ນບໍ່ ຫຼືວ່າຄ້ອຍໄປພີ້? ໄປພີ້ບໍ່ໄດ້ ຄ້ອຍໄປແລ້ວນະ. ເອົາຄ້ອຍລົງພຸ້ນບໍ່? ຄ້ອຍມັນໄຫຼລົງທາງເນາະ ເພາະວ່ານະເບິ່ງນີ້ມັນຊິຄ້ອຍໄປພຸ້ນ. ໂດຍ. ເອົາມາອັນດຽວຕິ. ເຈົ້າຂອງຮ້ານເພິ່ນຟັງຜິດບໍ່? ໂດຍ. ເຈົ້າຂອງຮ້ານຟັງຜິດພີ່ນ້ອງເອີຍ. ຊ່າງເພິ່ນກໍຢຸດມື້ນີ້ພີ່ນ້ອງເອີຍ ຢຸດງານດອງບໍ່? ງານດອງຢູ່ບ້ານພີ່ນ້ອງ. ນີ້ເທແລ້ວເນາະ. ອີຫຍັງ ມາພີ້. ໂອ້ຍ ຕົກໃຈເບິດ ໝາລົງມານອນຢູ່ນີ້. ໂອ້ ເຢັນເດ້ເນາະ. ນ້ຳມັນຝົນເທແລ້ວ ຝົນຕົກລົງມາຕະຫຼອດພີ່ນ້ອງ ມັນກໍເລີຍບໍ່ອັນນັ້ນປານໃດເນາະ. ຕອນເພິ່ນເທແລກໆກໍງາມຢູ່ເນາະ ດຽວຈັ່ງ ຕອນນີ້ກໍຍັງຂັດໄດ້ຢູ່ແຫຼະພີ່ນ້ອງ ຄັນຂັດກໍໄດ້ ຂັດ ມີແຕ່ຮອຍຕີນ ມັນຍັງບໍ່ແຫ້ງ ພາກັນລົງມາຢຽບບໍ່? ບໍ່ ຍັງ ດຽວເຮົາໝ່ອງຮອຍໂຕໃດມັນເດິກໆ ກະເອົາປູນມາແຕ້ມເອົາກໍໄດ້ ບັດເພິ່ນອັນສາບໂຕນີ້ກະບໍ່ເປັນຫຍັງດອກ ໄດ້ຢູ່ດອກ. ຊ່າງເພິ່ນໄດ້ບອກຢູ່ບໍ່ວ່າເພິ່ນຊິຢຸດມື້ນີ້? ເພິ່ນບອກເຈົ້າຢູ່ບໍ່? ບອກຢູ່. ບອກຢູ່ເນາະ. ໂດຍ. ເປັນຈັ່ງໃດຄືຈັ່ງຊົງຊິເມື່ອຍໆ ຮະ? ອ້າວ ຟັງເວົ້າໆເນາະ. ແມ່ນບໍ່? ແມ່ນ. ບໍ່ ເບິ່ງຊື່ຊົງຊິເມື່ອຍບໍ່? ເປັນຫຍັງ? ບໍ່. ຮະ? ບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງ. ໂດຍ. ຢ້ານວ່າເມື່ອຍ. ຍັງບໍ່ເປັນໄຂ້ ຍັງບໍ່ເຊົາຄັກບໍ່? ບໍ່ ເຊົາແລ້ວ. ເຊົາແລ້ວເນາະ. ໂດຍ ໄປຂຶ້ນເທິງເຮືອນພຸ້ນໄປ. ໝາກໍນອນເຢັນສະບາຍເສີຍ. ມັນເປັນຂີ້ຕົມມັນໄຫຼລົງມາພີ່ນ້ອງເອີຍ ດຽວຈັ່ງອັນນັ້ນ. ປິດໝົດເລີຍເນາະ ປ່ອຍໂລ່ງແຕ່ໃນນີ້ຊື່ໆ ພີ່ນ້ອງ. ອັນນີ້ລູກຕິ່ງ ອັນນີ້ເອົາໄວ້ໃສ່ໃນບັນໄດແມ່ນບໍ່? ໄວ້ໃສ່ບັນໄດພີ່ນ້ອງເອີຍ ຕົວນີ້ເນາະ. ເຊັດບໍ່ເຖິງຊ້ຳນີ້ເນາະ. ໂດຍ ພໍ່ນ້ອງຊາຍເຊັດ ແຕ່ຂ້ອຍແຮງແຕກບໍ່ເຖິງດອກ ສ່ຳນີ້. ດຽວຊ່າງເພິ່ນເຮັດອີ່ຫຍັງແລ້ວ ກໍຈັ່ງໃຫ້ຊ່າງເພິ່ນເຊັດກໍໄດ້ພີ່ນ້ອງເອີຍ. ກໍຄືຊ່າງເພິ່ນກໍຍັງຊິເຮັດຢູ່ເນາະພີ່ນ້ອງເອີຍ ແຕ່ວ່າຕົວໃດທີ່ນ້ອງເພິ່ນເຮັດໄດ້ກໍໃຫ້ນ້ອງເພິ່ນເຮັດໄປນຳພີ່ນ້ອງເອີຍເນາະ. ຕົວໃດທີ່ນ້ອງເພິ່ນເຮັດບໍ່ໄດ້ກໍໃຫ້ຊ່າງເພິ່ນເຮັດເນາະ. ປິດງ່າຍຢູ່ບໍ່ເຈດີ? ລອງປິດເບິ່ງເນາະ. ເບິ່ງ ມັນອັນນັ້ນ ມັນຫຍັງ ໂອ້ຍ ມັນຍັງຄາສີ. ມັນຍັງຄາສີ. ສີມັນອັນນັ້ນຍັງບໍ່ຕິດສີ. ເບິ່ງ ມັນຕິດຕົວໃດ? ໂອ້ ພີ້ ນີ້ໆໆ ພີ່ນ້ອງ ຕິດໝ່ອງນີ້ ມັນຕິດສີບໍ່? ໂດຍ. ແມ່ນບໍ່ ຕິດສີ ຄືຈັ່ງວ່າອັນນັ້ນແຫຼະ. ໂອ້ ຍັງ ຕິດໄມ້. ຕິດໄມ້ແລ້ວເດ້. ອັນນັ້ນກວດໄດ້. ຕິດໄມ້ ຕິດໄມ້. ໂຕນີ້ເດ້ ບໍ່ນີ້ ບໍ່ນີ້. ຕິດຢູ່ນີ້. ມັນບໍ່ໄດ້ສ່ຳກັນ. ເຈົ້າເຂົ້າໄປ ເຫັນບໍ່ ເຫັນບໍ່? ນີ້ໆໆໆ ໝ່ອງນີ້ ນີ້ ມັນຍັງຕິດຢູ່. ຄັນເຮົາຕຳເຂົ້າແຮງໆກໍໄດ້ຢູ່. ຢ້ານມັນຫັກ. ບໍ່ຫັກດອກ. ເຈົ້າຊິເປີດປະໄວ້ໃນນີ້ບໍ່ຊະ? ອ່ານໄວ້ແລ້ວມຶງ. ເບິ່ງ ເບິ່ງ ເຮົາເຮັດແລ້ວມຶງ. ຢ່າລືມ. ເຮົາຕ້ອງ ໂອ້ ພີ້ ມັນຕິດຢູ່ພີ້ ນີ້ໆໆ. ມັນແຂງໂພດ. ບໍ່ໄດ້ເນາະ ດຽວໃຫ້ຊ່າງເພິ່ນເບິ່ງໃຫ້. ຕອນນັ້ນປິດໄດ້ຢູ່ເນາະ? ປິດໄດ້ຢູ່. ແຕ່ວ່າມັນອາດຈະ ເພິ່ນທາສີເຂົ້າໄປນີ້ແຫຼະພີ່ນ້ອງ ສີມັນໜາຫຼາຍເຕີບເດ້. ນີ້ເດ້ ນີ້ເດ້ ໂອ້ຍ ແມ່ນເດ້ ໃຈດີເອີຍ ນີ້ເດ້ ຕິດສີນີ້. ໃຊ່. ຂູດສີອອກກໍໄດ້ນະ ເຫັນບໍ່ ເຫັນບໍ່ ມັນຕຳກັບສີ. ເປັນຫຍັງດອກ ເພື່ອໄມ້ມັນຫ່ຽວເດ້ ເພື່ອໄມ້ມັນຫ່ຽວ ມັນຫຍັງກໍໄດ້ແຫຼະ. ມີໃຜແດ່ມາມື້ນີ້? ກໍຫຼາຍຄົນຢູ່. ໃຜມາກ່ອນໝູ່? ບ່າວຊຽງ. ບ່າວຊຽງ. ຕໍ່ມາເດ້? ຕໍ່ມາບ່າວຕູນ. ບ່າວຕູນ ແລ້ວກໍໃຜ? ບໍ່ບຸນ. ໃຜອີກ? ເອົ້າ ລຸງໜວດຍັງບໍ່ມາເຂົ້າມານີ້ບໍ່? ຍັງ. ຍັງບໍ່? ກີ້ນີ້ຄືເຫັນສຽງລົດລາວ. ແມ່ນ ຢ່າຊິເຫັນລາວມານີ້ນະ ກໍເລີຍຄິດວ່າລາວມາແຕ່ເຊົ້າພຸ້ນ ເພາະວ່າໜ້າຈະເຂົ້າໄປຫານ້ອງປັອບນະ ເຂົ້າໄປຫານ້ອງປັອບນີ້ແຫຼະ. ດຽວເພິ່ນແລ້ວເພິ່ນຫຍັງຈັ່ງທຳຄວາມສະອາດທີດຽວເລີຍກໍໄດ້ ມັນຈັ່ງງ່າຍ. ເພິ່ນຍັງຊິໃສ່ໃນນີ້ອີກຢູ່ນີ້ ກັນສາດພີ່ນ້ອງ ໃສ່ກັນສາດມານີ້. ເບິ່ງຄືຊິເມື່ອຍໆ ເສົ້າໆ ເຈົ້າມື້ນີ້ເນາະ. ບໍ່. ຮະ? ບໍ່. ບໍ່ ຢ້ານວ່າເມື່ອຍ ຄືຈັ່ງຄົນບໍ່ໄດ້ກິນເຂົ້າກິນນ້ຳ ມັນຄືເດືອງ ຄືຈ່ອຍລົງ. ບໍ່ໄດ້ກິນເຂົ້າ. ບໍ່ໄດ້ກິນເຂົ້າ. ເປັນແນວໃດ ກິນເຂົ້າບໍ່ແຊບບໍ່? ຮະ? ເປັນແນວໃດ? ບໍ່ແຊບ. ກິນບໍ່ແຊບ. ຄືວ່າຄົນຕາຍ ກິນເຂົ້າບໍ່ແຊບ. ອີຫຍັງ? ບໍ່ ເບິ່ງເຈົ້າຄືຊິເມື່ອຍຫັ້ນນະມື້ນີ້. ໂອ້ ໂຕຂ້ອຍເຫຼືອງ. ຕົ້ນໂຕກໍເຫຼືອງລົງ. ກິນເຂົ້າແລ້ວວະ ຄົນແຮງນ້ອຍແຮງຈ່ອຍຢູ່. ເຫຼືອງລົງ ເຫຼືອງລົງ. ສ່ວນຫຼາຍເພິ່ນຊິບໍ່ກິນເຂົ້າ ມັກກິນແຕ່ສົ້ມພີ່ນ້ອງ. ກິນພວກຕຳພວກຫຍັງໄປແລ້ວກໍແລ້ວ ເຂົ້າລ້ຳຄຳລ້ຳໃດນີ້ກໍແລ້ວແຫຼະ. ຖ້າເຫັນນ້ອງເພິ່ນກິນ ຄັນຖືກຍາມເພິ່ນກິນກໍກິນອີ່ຫຼີແຫຼະ ເຂົ້ານີ້ກໍ ໂອ້ຍ ໂອ້ຍຢູ່ຫັ້ນລະ ຈົນບໍ່ຢາກຢ່າພີ່ນ້ອງເອີຍ. ຍາມບໍ່ກິນກະບໍ່ກິນແລ້ວເດ້. ເພິ່ນມາໃສ່ອີກມື້ອື່ນກໍແລ້ວແຫຼະ. ນີ້ກໍພີ່ນ້ອງ ຖືວ່າປິດຈັອບເນາະ ມີແຕ່ເຮັດບັນໄດໃສ່ນີ້ ແລ້ວກໍມີແຕ່ຫາມື້ຫາວັນຂຶ້ນບາດນີ້. ໃສ່ວ່າຫຍິບສິ້ນມາໃສ່ອັນໃບຂຶ້ນເຮືອນໃໝ່. ຄືວ່າສິ້ນຜູ້ເຖົ້າຂີ້ຫຼ້າຍ. ໃຜວ່າຂີ້ຫຼ້າຍ? ໃຜເວົ້າ? ບໍ່ ໃຜກໍວ່າຂີ້ຫຼ້າຍຊີ້ນະ ເພາະມັນຂຽວ. ງາມແຫຼະນີ້. ເຂົາຈົນຢາກຫົວ. ໃຜຢາກຫົວ? ເຂົາເພື່ອໄດ້ຫຍິບນະ. ໃຜເວົ້າ? ຮະ? ມັນກໍເຂົ້າກັບສີເຈົ້າໄດ໋ລະ ມັນກໍງາມດີ. ເຂົ້າ ເອົ້າ ມັນງາມໃດ໋. ແລ້ວວ່າເຂົ້າກັບສີ ສີກໍຂຽວນຳ ພໍດີ. ບໍ່ ກໍງາມ ເຈົ້າໃສ່ກໍງາມດີໄດ໋ລະ. ເດີ ເຈົ້າຖ້າເຂົ້າໄປອ່ານເບິ່ງຄອມເມັນເດີ ຊິໃຫ້ FC ເພິ່ນຕັດສິນເດີວ່າງາມຫຼືບໍ່ງາມເດີ. ເອົາ ບອກ FC ດູ ຖາມ FC ດູວ່າ ຂ້ອຍງາມບໍ່ ໃສ່ສິ້ນນີ້ວ່າຊິ ສິ້ນງາມບໍ່ວ່າ. ເອົາ ບອກເພິ່ນດູ ຄັນງາມກົດ 1 ວ່າຊິ ຂີ້ຮ້າຍກົດ 2 ເອົາ ເອີຍ ບອກບໍ່? ບອກເພິ່ນດູ. ບໍ່ກ້າ. ອັນຫຍັງບໍ່ກ້າ? ບໍ່ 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 ມັນຂີ້ຮ້າຍນະ. ເອົາເນາະ ພີ່ນ້ອງເອີຍ ລອງຄອມເມັນມາເບິ່ງເດີເນາະວ່າ ສິ້ນສີນີ້ ສິ້ນນະ ສິ້ນເຂົ້າກັບສາວຂ້ອຍງາມ ນ້ອງໃຈດີບໍ່ເນາະ. ເພິ່ນຍັງບໍ່ໝັ້ນໃຈຕົວເອງ ທັງໆທີ່ເພິ່ນຊື້ມາເນາະ. ໃສ່ມາແລ້ວ ຊື້ມາແລ້ວກໍວ່າມັນຂີ້ຮ້າຍພີ່ນ້ອງ. ແຕ່ສຳລັບລາວບ່າວມັນກໍວ່າໂອເຄນະ ມັນກໍງາມ ມັນກໍງາມ. ມັນຂີ້ຮ້າຍ. ເຈົ້າຕ້ອງໝັ້ນໃຈ ຄົນງາມໃສ່ຫຍັງກໍງາມວ່າຊີ້. ເອີ ໂຕມັນຂີ້ຮ້າຍ. ຄົນງາມໃສ່ຫຍັງກໍງາມ ຕ້ອງໝັ້ນໃຈຕົວເອງເດ້. ຄົນຂີ້ຮ້າຍໃສ່ຫຍັງກະ ໃສ່ແນວງາມກະຂີ້ຮ້າຍຄືເກົ່າ. ຂ້ອຍແຮງກະແຕກຂີ້ຮ້າຍ. ເອົາ ດຽວໃຫ້ທາງ FC ເພິ່ນຕັດສິນໃຈເບິ່ງວ່າ ຂ້ອຍເຫັນຊຸດທີ່ງາມທີ່ສຸດກໍມີ ບໍ່ງາມ. ເຈົ້າຄືບໍ່ຊື້ເອົາຊະໂຕງາມ? 300,000. 300,000. ເອີ 90 ເທົ່າໃດນະ? ບໍ່ມີ. ເຮັດແນວໃດຊິມີສິ້ນຂຶ້ນເຮືອນໃໝ່ແທ້ບັດນີ້? ວ່າໂຕນີ້ບໍ່? ເປັນຊຸດເອົາ ໃສ່ໂຕນີ້ແລ້ວຕິ? ບໍ່ ບໍ່ຢາກໃສ່ ມັນຂີ້ຮ້າຍ ຂຽວເຫຼືອງ ຂຽວເຫຼືອງນີ້. ເອົາ ຂຽວເຫຼືອງກໍຊິເປັນຫຍັງ ມັນເປັນສີຂອງສິ້ນເນາະ ມັນກໍງາມດີແລ້ວແຫຼະ ສຳລັບລາວບ່າວ. ຂ້ອຍຄິດວ່າໃຄ່ສິ້ນໂຕນັ້ນ ສິ້ນຂ້ອຍຂຶ້ນເຮືອນມື້ນັ້ນເດ້. ແຕ່ຈິງນະ ສີນັ້ນເດ້. ງາມບໍ່ແບບນັ້ນນະ? ເຈົ້າມັກຄືສິ້ນຂອງແມ່ເຈົ້ານະ ລາວວ່າ ວ່າບໍ່ງາມຫັ້ນນະ ມັນບໍ່ມີລາຍ ມັນເປັນແພລຽບ ມັນມີແຕ່ໃນຕີນມັນຊື່ໆ ຄືສິ້ນຜູ້ເຖົ້າ. ເອີ ສິ້ນອັນນັ້ນ ສິ້ນເດືອນປູນັ້ນກໍງາມ. ເຫັນບໍ່ ເຫັນບໍ່? ໃຊ່ ສິ້ນນະແມ່ຂອງມື້ນັ້ນເດ້. ສິ້ນແມ່ເຈົ້າລົງມານະ ລາວວ່າບໍ່ງາມ ລາວວ່າ ສຳລັບລາວບ່າວ ລາວວ່າ ຄັນໃຫ້ລາວບ່າວໄປຊື້ ລາວບ່າວກໍຊິເອົາແບບນີ້ ສົມມຸດວ່າມີຢູ່ສາມຜືນຫັ້ນກະ ລາວບ່າວຊິເອົາຜືນນີ້. ບໍ່ ເວົ້າຫົວນະ. ເອົ້າ ບັດຊິບໍ່ໄດ້ຫົວແລ້ວ ເວົ້າເລື່ອງຈິງ. ໃນໃຈນະວ່າ ເອົ້າ ສົມມຸດວ່າມີສາມຜືນເນາະ ມີຂອງເຈົ້າກັບຂອງແມ່ເຈົ້າຫັ້ນ ຄັນລາວບ່າວ ປຊື້ແລ້ວ ລາວວ່າກໍຊິເອົາໂຕນີ້. ຍິງສະແລນ ສອງສາມຮ້ານ ບັກງາມໆ ຊີ້ນນັ້ນນະ ຊີ້ນຢູ່ນັ້ນນະ. ເຈົ້າຄືບໍ່ໄປຊື້ຢູ່ຊາຍແດນຊະ? ເອົາ ບໍ່ກ້າໄປນັ້ນ. ບໍ່ກ້າໄປ. ກໍເງິນມີແຕ່ 110,000 ຕອນນັ້ນຊື້ຊີ້ນນີ້ 100,000. ເອີ ເງິນມີ 110,000. ຊີ້ນນະ 200,000 150,000. ເອີ ຂ້ອຍຖາມ ຕອນເຂົາຂາຍຊີ້ນ ບ່ອນຂ້ອຍຫຍິບຊີ້ນນະ ຖາມວ່າເທົ່າໃດ ຂ້ອຍຄິດວ່າ ຜືນລະ 150,000 ພຸ້ນ. ຜືນລະ 150,000 ກໍປະມານ 300,000 ປະມານ 200 ປະມານ 200 ປາຍພີ່ນ້ອງ ປະມານ 200 ກວ່າບາດ. ແລ້ວຂ້ອຍເຫັນຊຸດນະ ຊຸດໜຶ່ງແຫຼະ ເປັນຊຸດກັບຊຸດໂທລະທັດແຫຼະ ຊີ້ນ. ບໍ່ແມ່ນເນາະ ຜືນລະ 200,000 ປາຍບໍ່? ໂດຍ. ຜືນລະ 200,000 ປາຍກະ 400 ປາຍເນາະ ຄັນ 300 ມັນຕົກຢູ່ 500 ບາດເນາະ ພີ່ນ້ອງ 500 ບາດ. ຄັນເປັນເງິນຫຼອນກໍປະມານ 10 ປາຍຫຼຽນເນາະ. ແຕ່ວ່າສິ້ນຜືນນີ້ ຄັນເປັນ ອັນນີ້ຜືນລະແສນບໍ່? ຄັນເປັນເງິນບາດກະຢູ່ປະມານ 100 ກວ່າບາດ ປະມານ 100 ກວ່າບາດ. ຄັນເປັນເງິນຫຼອນກະປະມານ 5 ຫຼອນ. ເອີ ບໍ່ຮູ້ນະ. ບໍ່ຮູ້. ບໍ່ຮູ້ ບໍ່ຮູ້. ເຮົາຊື້ ເຮົາຕ້ອງໝັ້ນໃຈຕົວເອງຕິ ເຈົ້າຂອງເລືອກເອງເນາະ. ແຕ່ມັນເຫຼືອງຂຽວ. ມັນເຫຼືອງຂຽວ. ຊີ້ນນະສາວຊື້ ປ່ຽນກັບລາວສາວຊະ ລາວສາວເຈົ້າ ບໍ່ຢາກ ລາວບອກ ເອີ ຊື້ຊີ້ນວ່າຂີ້ຮ້າຍ ຊື້ຊີ້ນຂີ້ຮ້າຍ ເລື່ອງໆນີ້. ໄດ້ຢືນດີໆດູ ໃຫ້ FC ເພິ່ນເບິ່ງດີໆດູ. ເອີ ອັນນີ້ກໍງາມແຫຼະ ນີ້ເນາະ. ແຕ່ວ່າມັນຂີ້ຮ້າຍ. ອວຍໜ້າຂຶ້ນມາດູ. ເອີ ອັນນີ້ ເອົາ ໃຫ້ FC ເພິ່ນພິຈາລະນານຳເນາະ ວ່າຜ່ານຫຼືບໍ່ຜ່ານ ພີ່ນ້ອງເອີຍ ສິ້ນຜືນນີ້. ແຕ່ກ່ອນຊິຜ່ານນີ້ກໍປະ ຢ້ານເປື້ອນກ່ອນແຫຼະ. ຕົວເອງຊື້ມາບັດບໍ່ໝັ້ນໃຈຕົວເອງເນາະ ຕາຍລະ. ເຮົາຕ້ອງໝັ້ນໃຈເຈົ້າຂອງເດ້. ບໍ່ໝັ້ນໃຈບໍ່ໄດ້ເດ້ ຕົວເອງຊື້ມາ. ເຂົາເວົ້າວ່າຂີ້ຮ້າຍກໍຂີ້ຮ້າຍນຳເຂົາເລີຍ ວ່າຈະນີ້ ເຂົາເວົ້າວ່າຂີ້ຮ້າຍກໍຂີ້ຮ້າຍນຳເຂົາ. ບໍ່ ຂ້ອຍກໍເຫັນມັນຂີ້ຮ້າຍແທ້. ເຮົາຕ້ອງອັນ ເຮົາມັກແລ້ວເຮົາຈຶ່ງຊື້ວະ. ຖ້າຄົນງາມ ເພິ່ນບອກຂາວໆ ແຕ່ຊີ້ນຄົນສູງງາມ. ຊິຂ້ອຍເຕ້ຍ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າເຊົ້າ ກິນແລ້ວບໍ່? ຢ່າບໍ່ໄດ້ອາຍ. ໃຫ້ຫຍັງລະບ່າວ ຫາວນອນ. ແບບນີ້ໃຜຢາກນອນກໍຄືກັນ ບໍ່ແມ່ນນຳເຮົາຄົນດຽວ. ມັນແຫ້ງແລ້ວບໍ່ນີ້? ແຫ້ງນີ້ຂຸດດິນມາໃສ່ເດີນີ້ ໃຫ້ມັນເຕັມ ໃຫ້ເພິ່ນເທ. ເອົານີ້ກໍໄດ້ ນີ້ ມັນຈັ່ງສະບາຍ ບໍ່ຍາກດອກ. ແຮ່ຊາຍອີ່ຫຍັງກໍຍັງຫຼາຍຢູ່ເດ້ພີ່ນ້ອງ. ດຽວຊ່າງເພິ່ນຈັດການເນາະ ຊາຍມາຖອກໃສ່ກໍໄດ້ ມັນຈັ່ງແໜ້ນດີ. ສຽງພໍ່ໃຫຍ່ໜວດບໍ່? ຍາມນີ້ຕ້ອງໄດ້ນອນຢູ່ນອກແລ້ວເນາະ ໃຈດີເນາະ ຮ້ອນເດ້. ປຶບ ເຄື່ອງມືລະປະໄວ້ນີ້ເລີຍບໍ່ ຫຼືວ່າປະຢູ່ພຸ້ນ? ປະຢູ່ເຮືອນອັນນັ້ນ. ປະຢູ່ເຮືອນເດີນັ້ນບໍ່? ໂດຍ. ເອີ ວານນີ້ຂ້ອຍນອນກໍຍາກ ຂ້ອຍເອົາໄວ້ບ່ອນອື່ນອີກ. ເຈົ້ານອນຍາກ? ເອົາ ເຈົ້ານອນຢູ່ພີ້ບໍ່? ບໍ່ ບໍ່ ຢູ່ເຮືອນ ຢູ່ເຮືອນນັ້ນ. ອັນນັ້ນເຈົ້ານອນຢູ່ເຮືອນ ເຈົ້າມານອນນຳແມ່ເຈົ້າບໍ່? ໂດຍ ແລ້ວຂ້ອຍນອນ ເອີ ບັກຍາດ ຕອນໃດຂ້ອຍນອນ ຂ້ອຍຫຍັບກ່ອນ ຫຍັບມານັ້ນກ່ອນ. ບັດມື້ທີ່ວ່າທາງລະບ່າວເຈົ້າລົດລົ້ມນີ້ ເຈົ້ານອນຢູ່ໃສ? ວ່ານອນເຮືອນລະບ່າວ ນອນ. ນຂຶ້ນໄມ້ເທົ້ານະ ຜ້າຫົ່ມກໍບໍ່ມີ ຜ້າຫົ່ມບໍ່ມີ ເຫັນບໍ່ ບໍ່ມີອັນນັ້ນເດ້ ວ່າຊິນອນມັນບໍ່ມີ ຄິດວ່າກູມີນອນ ບໍ່ໄດ້ນອນ ມັນວ່າຊິນອນ ມືວ່າບໍ່ນອນ ຂ້ອຍນອນ ໄປນອນເຮືອນແລ້ວ ເອີ ແລະນ້ອງລ້ຽງ ຂ້ອຍກັບນ້ອງລ້ຽງວ່າຊິນອນ ແລະນ້ອງລ້ຽງນອນຢູ່ສາລາຄືກັນ ນອນບໍ່ໄດ້ເດ້ ມັນນອນບໍ່ໄດ້ຢູ່ນັ້ນ. ບໍ່ໄດ້ໄປນອນນະບໍ່ ຢູ່ໃນໂຮງງານນີ້? ບໍ່ໄດ້ໄປນອນ ບໍ່ໄດ້ໄປແລ້ວ. ໂດຍ. ເອີ ມີແຕ່ນອນຢູ່ນຳ ມື້ຄືນນີ້ນະ ໂອ້ ມົດຫຼາຍກັດຄືນະ ຕອນດຶກໆເນາະ ຂ້ອຍລຸກນອນກັບແມ່ຄືກັນ ຂ້ອຍ ນອນ ມານອນຢູ່ພີ້ ບໍ່ໄດ້ຝັນດີບໍ່? ມື້ຄືນນີ້ເຈົ້າຝັນຫຍັງ? ບໍ່ຮູ້. ຝັນຢູ່ບໍ່? ຝັນແຕ່ຜູ້ ຈຳບໍ່ໄດ້ເລີຍ. ເອີ ຜູ້ ຝັນແລ້ວລອງສ່ຽງໂຊກເບິ່ງເດີ ເຮືອນຫຼັງໃໝ່ ຢ້ານວ່າເພິ່ນໃຫ້ໂຊກໃຫ້ລາບນະ ຊື້ເລກ. ບໍ່ເຄີຍຊື້ ບໍ່ເຄີຍຊື້ ແລ້ວຈັ່ງວ່າລອງສ່ຽງເບິ່ງວ່າ ບາງເທື່ອມີໂຊກມີລາບເດ້ ໄດ້ເຮືອນໃໝ່ ຫາເພິ່ນໃຫ້ໂຊກ. ເຈົ້າວ່າໄດ້ສິ້ນ ໄດ້ເງິນໄປຊື້ສິ້ນຜືນໃໝ່ໄປຈັກ. ເມື່ອຍນະ ເບິ່ງໝໍໃຈດີ ມື້ນີ້ຈັກເປັນຈັ່ງໃດ. ຂ້ອຍຟັງແຕ່ວ່າເວົ້າຢູ່ນະ. ບໍ່ ແບບເບິ່ງໜ້າຕາກໍບໍ່ເບີກບານປານໃດມື້ນີ້. ມີຫຍັງໃນໃຈບໍ່? ບໍ່. ບໍ່ມີຫຍັງບໍ່? ບໍ່ມີ. ຮະ? ບໍ່ມີເນາະ. ບໍ່ ເບິ່ງໂສກເສົ້າແບບບໍ່ລ່າເລີງຄືແຕ່ເກົ່າຫັ້ນນະ. ມີຫຍັງກຸ້ມໃຈບໍ່? ບໍ່. ຄັນເວົ້າໄດ້ກໍເວົ້າ ເວົ້າບໍ່ໄດ້ກໍບໍ່ເປັນຫຍັງ. ບໍ່ມີເນາະ. ບໍ່ມີ. ມີແຕ່ບອກບໍ່ໄດ້ເນາະ ກໍບໍ່ເປັນຫຍັງ. ບອກໄດ້ ເອີ ບໍ່ຮູ້. ເອົາ ໂອເຄ ຊະເນາະ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ພົບເຈີກັນຄລິບໜ້າເດີເນາະ. ໄປ ສະບາຍດີເດີ. ເມື່ອຍ ຂ້ອຍເບິ່ງເຈົ້າມື້ນີ້ ມາ ໄມມາ. ອາການແບບຄົນແບບວ່າອ່ອນເພຍ ແບບເມື່ອຍໆ ຕົນໃນໂຕຫັ້ນນະ ເບິ່ງຄົນ ຢາກນອນ ເອີ ເວົ້າໄດ້ນີ້ໂລດແມ່ ຢາກນອນກໍວ່າຢາກນອນ. ເອີ ເອົ້າ ກໍຊິເປັນຫຍັງ ກໍເວົ້າຄວາມຈິງເນາະ. ເອີ ເວົ້າຄວາມຈິງແລ້ວ. ເອີ ໂອເຄ ເອີ ຢາກນອນເບິ່ງຄົນນີ້ ພີ່ນ້ອງເອີຍ. ໄປຊະພີ່ນ້ອງ ພົບເຈີກັນຄລິບໜ້າເດີເນາະ. ສຳລັບຄລິບນີ້ລ່ຳລາແລ້ວ ພີ່ນ້ອງ ສະບາຍດີເດີ.